Smile ເລີ. ຂໍຕ້ອນຮັບຊຸມຄົນ ກູຈະລໍແຫຼ່ງການຮຽນໜຶ່ງແບບລໍຈິກ ກ່ຽວກັບສຸຂະພາບຈະເລີນພັນ, ທັກສະຊີວິດກັບການວາງແຜນກ່ອນກາງ ເພື່ອຫຼີກລ່ຽງ ຫຼື ລະເລາະສ່ຽງ ລວງການໝານກ້ອນແບບຕັ້ງໃຈກັບພະຍາດຕິດຕໍ່ທາງເພດສຳພັນ. ແຍງລໍລຳເຕເຕ ອັນອາສຸຂະພາບແຂງແຮງ ບໍ່ກໍສາມາດອາອິດສະຫຼະຈາກລວງການເຕະຈົວ ອັນຢ່າງປອດໄພກັບອາສຸຂະພາບເລີ ອັນເພື່ອນຕຳບອດ. ຈຸມໆຄົນຕ້ອງອາອິດສະຫຼະດະນານເສຍຊີວິດ, ມາກມາກຄົນກໍນອງຊອກວິທີງອອາຊີວິດເຢາະເກີເລີເພື່ອນ. ອັນນີ້ວິທີການວາງແຜນຄອບຄົວກໍເມີມວຍງອເລືອກ ຊຶ່ງຈິມອກອັນບຶງບໍ່ນີ້ໜຶ່ງ ບໍ່ນີ້ ບຣອມແລ້ວ ຫຼື ອຳດາ. ຈື່ສຳຄັນທີ່ສຸດກໍເໝືອນສິດດະນານເລືອກເສກັບໜຶ່ງ ວິທີການວາງແຜນຄອບຄົວຖືກຕ້ອງກັບເໝາະສົມ. ເມື່ອແລ້ວ ຢາດັກລວງເວັບໄຊເຕອີ ພໍ່ກໍຄວນຈະກູນຂໍ້ມູນຂ່າວສານຢ່າງມາກທຸກສະເໝີ. ຢາດານີ້ກໍສາມາດເຕະກາຍອອດປຶງຄົນຢາດາກຸງຢາດາກາງ ອາວິທີການຍົກກິຍົກກະນາຍ ເຊິ່ງເກີເມີປະໂຫຍດສຳລັບບໍ່. ຖ້າບໍ່ສາມາດຊອກຫາວິທີປຶກສາທາງສະຖານທີ່ ໝໍສາມາດການ ບໍ່ສາມາດປຶກສາທ່ານໝໍຄົນຊ່ຽວຊານ ອັນການບໍລິການເປັນມິດປິດລັບ ທະເລາະເປັນສ່ວນຕົວ ຍອມຫ້ອງການກວດພະຍາດເອກະຊົນ ສູນໄວໜຸ່ມ ກັບໂຮງໝໍລັດເລກຸງບໍ່ ຫຼືບໍ່ ນ້ອງສາມາດໂທມາເບືອນດາເບີໂທ 02055566671. ເມື່ອແລ້ວຕາລົງບໍ່ກໍສາມາດປຶກສາຕິດຕາມ ພ້ອມທັງກົດໄລ ກົດແຊ ແບ່ງປັນເພື່ອອັນຮັບໜຶ່ງຂໍ້ມູນຂ່າວສານ ເຫຼືອຕາເວັບໄຊກັບແຟນເຟສເດອີ ຕາລົງກົດເດີ.